ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກະມີແນວກິນມາສະເໜີເນາະ. ນີ້ ຜັກກາດເນາະ ຂົ້ວໃສ່ກັບນ້ຳມັນຫອຍ ແລ້ວກະຊີ້ນໝູ. ເຂົ້າທ່ຽງ ເຂົ້າທ່ຽງ. ໂອ້ຍ ເຮັດເອງ ເຮັດເອງ. ເຂົ້າກໍໄດ້ເນາະ. ໂອ້ຍ ນີ້ນະ. ແຊບເດ້. ຕອນຊີ້ນໝູ. ອາດຈະມີສຽງລົດສຽງດັງເດີພີ່ນ້ອງເດີ ເພາະວ່າເຮືອນກະໃກ້ກັບໜ້າທາງ. ສີມືຕົວເອງກໍແຊບຄືກັນເນາະ. ແຊບ ແຊບ. ເອົາລະ ກິນເຂົ້າທ່ຽງ ກິນເຂົ້າທ່ຽງນຳກັນເດີ. ນີ້ປາມັນ. ຍຸ້ມໂລດພີ່ນ້ອງ. ຕຳຊີ້ນໝູ. ເບິ່ງ ສຽງເປັດກະດັງພີ່ນ້ອງ. ເຮັດເອງ ກິນເອງ ບໍ່ສໍ້ໃຜ ສະບາຍ. ເປັນເຊຟເດ້ເນາະ ເຮັດກິນແຊບປານນີ້. ໜ້າຈະເປີດຮ້ານອາຫານເນາະພີ່ນ້ອງເນາະ. ກະຫຼ່ຳນ້ຳມັນຫອຍ ກໍອະລ່ອຍເໝືອນກັນນະເນຍ. ຮ້ອນຫຼາຍພີ່ນ້ອງ ຮ້ອນຫຼາຍ. ດຽວນີ້ອາກາດໂຄດຮ້ອນ ຢາກໃຫ້ຝົນຕົກ ຝົນກໍບໍ່ຕົກ ໜ້າຕາຍ. ໂອ້ ການມັນ. ການມັນ. ຈັ່ງແຊບພີ່ນ້ອງ ໂອ້ຕາຍ ເຂົ້າປົງກັບປາ. ເບິ່ງ ຕອນໃຫ້ເບິ່ງກ່ອນ. ໂອ້ຍ ຍັງໃຫຍ່ ຍັງໃຫຍ່ຢູ່ເນາະ. ແຊບ. ມື້ວານນີ້ແຫຼະ ເມືອນາພີ່ນ້ອງ ຄົນຂີ້ງົວ ຫາເງິນຫຼິ້ນປີໃໝ່ວ່າຊັ້ນ. ຕອນຍັງຫຼາຍເລີຍ. ທ້ ເບິ່ງ ສົດນ້ຳມັນກໍພີ່ນ້ອງ ນ້ຳມັນແຊບຫຼາຍໆ. ຫວານ. ກ້ານມັນແຮງແຊບກວ່າໃບມັນ. ລົມເຢັນພີ່ນ້ອງ ເຢັນແດ່ຈັກໜ່ອຍ. ຢູ່ໃນເຮືອນກໍເອົ້າ ເປີດພັດລົມກໍຊ້ຳບໍ່ເປີດ ຮ້ອນກວ່າເກົ່າ. ແຕ່ອອກມານັ່ງຢູ່ນອກຈັ່ງເຢັນພີ່ນ້ອງ. ຄຳໃຫຍ່ເນາະພີ່ນ້ອງເນາະ. ພີ່ນ້ອງມາຊີມເດີເນາະ ຄວາມແຊບ. ກັດມືຕົວເອງຮະ. ໂອ້ ເຂົ້າເກືອບໝົດ. ກິນດຸ. ຄຳສຸດທ້າຍເດີພີ່ນ້ອງເດີ. ກ່ອນອື່ນເນາະ ກະຂໍສ່ຳນີ້ລະ ກະຝາກກົດໄລ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມໃຫ້ຊ່ອງເຮົາແດ່ເດີ ມີນາພາມ່ວນ. ບາຍບາຍ ແລ້ວກໍຕິດຕາມກັນເດີ ວູບ ເອົ້າ ຍັງຄືເກົ່າ ຫຍອກ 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 ບາຍບາຍ ໄປແລ້ວເດີ.